ມານນີ້ແຫຼະ ສ່ຳນີ້ແຫຼະ. ຈັກໄປລົມທ່າໃດບໍ່ຮູ້ເລີຍ. ແຕ່ແຂ້ວຂ້ອຍເດ້. ຈະສ່ຳນີ້ເຮົາກໍເຮັດຫຍັງນຳບໍ່ໄດ້. ເອົາຊະ ເຮົາສະຫຼະ ເຮົາສະຫຼະ ເຮົາສະຫຼະໃຫ້ຜູ້ເຖົ້າ. ຄວາມຕ້ອງການຫຼາຍ ຜູ້ໃດກໍຈຳເປັນບາດນີ້. ຖ້າມີລະພໍ່ຊິໃຫ້ລູກຂີ່ລົດຂົນສົ່ງໂຮງຮຽນເດີ ເອົາເຂົ້າໄປກິນຢູ່ໂຮງຮຽນ. ເຝົ້າທຸກມື້ບໍ? ນ້ອງເຝົ້າທຸກມື້ຢູ່ນີ້ນະ. ສະບາຍດີໃນຊ່ວງຍາມເຊົ້າເນາະພີ່ນ້ອງ. ມື້ນີ້ກະເປັນມື້ທີສອງແລ້ວ ທີ່ບ່າວຕຽງຄຳພາລູກຊາຍມາໂຮງໝໍເນາະ ລົດຈັກເກີດອຸບັດຕິເຫດເນາະ. ພໍດີມື້ນີ້ມາເຂົ້າໂຮງໝໍຢູ່ເມືອງທ່າແຂກ. ທ້າວຄວາມເກົ່າພີ່ນ້ອງ ມື້ວານນີ້ ວັນທີ 17 ຕອນປະມານທ່ຽງໆ 12 ໂມງ ລູກຊາຍກັບຈາກໂຮງຮຽນ ແລ້ວກັບເມືອຈາກຕະຫຼາດ ວ່າຊິເມືອກິນເຂົ້າຢູ່ເຮືອນ ພໍດີແຊງລົດຂຶ້ນໄປແລ້ວມີລົດສວນມາ ເພິ່ນກໍເລີຍຢຽບເບກຢຽບຫຍັງ ແລ້ວເຮັດໃຫ້ລົດເພິ່ນລົ້ມເນາະ. ແລ້ວຕອນນີ້ກະນອນຢູ່ຕຶກພິເສດຫຼັງສີຂຽວນີ້ລະ ຢູ່ຫ້ອງເບີ 207 ອາການກະຖືວ່າໄຄແດ່ ຍັງລໍຜ່າຕັດກະດູກແຂນ ກະດູກແຂນຊ້າຍຫັກ ເລີຍລໍຜ່າຕັດ. ຄ່າໃຊ້ຈ່າຍກໍຄືຊິຫຼາຍສົມຄວນຢູ່ ຫຼັກໝື່ນ ຫຼັກໝື່ນບາດພຸ້ນລະພີ່ນ້ອງເອີຍ. ແລ້ວກໍຄ່າຫ້ອງແຕ່ລະມື້ນີ້ກໍມື້ໜຶ່ງ 400,000 ກີບ ປະມານ 800 ບາດຕໍ່ມື້ໜຶ່ງ. ດຽວໄປນັ້ນກ່ອນຈັກໜ່ອຍ ໄປຊື້ເຄື່ອງຈັກໜ່ອຍໜຶ່ງກ່ອນ. ຕອນນີ້ບ່າວຕຽງພາລູກຊາຍບ່າວຕຽງມາເຂົ້າໂຮງໝໍຢູ່ໂຮງໝໍເມືອງທ່າແຂກ ແຂວງຄຳມ່ວນນີ້ແຫຼະ ຕົງຂ້າມກັບຈັງຫວັດນະຄອນພະນົມ. ຈັກຊິອີກຈັກມື້ພີ່ນ້ອງເອີຍ. ມື້ກ່ອນກະທົງໄຊ ລົດຕຳກັບໄຟໂຊລາ ບໍ່ເຈັບປານໃດ. ແຕ່ຂອງອ້າຍໂທນີ້ນີ້ເຈັບແຮງ. ເພິ່ນຍັງບໍ່ເປີດຮ້ານຢູ່ ຮ້ານຈິນຕະນາ. ວ່າຊິມາຊື້ເຄື່ອງໜ້ອຍໜຶ່ງ ດຽວໄປເບິ່ງຮ້ານນັ້ນກ່ອນ. ເພິ່ນຍັງບໍ່ເປີດ. ນີ້ເພິ່ນກໍຊິຂາຍຂອງກິນ ຂາຍຂອງກິນສຸກ. ຖືວ່າມີທັງເຂົ້າທັງອາຫານ. ດຽວມານັ່ງກິນກາແຟຢູ່ນີ້ຈັກໜ້ອຍໜຶ່ງ ແລ້ວຈັ່ງເຂົ້າໄປຫາເດັກໆ. ສະບາຍຢູ່ ມີຮ້ານຂາຍແນວນີ້. ອ້າຍກັບມາອັນນີ້ຫວາ? ແມ່ນ. ໃຜເປັນຫຍັງ? ເພິ່ນເປັນຫຍັງອ້າຍ? ລົດລົ້ມ. ໂອ້ຍ ຄືດຽວນ້ອງກັບລູກຊາຍ ກະດູກແຂນຊ້າຍ ບ່ອນໃກ້ໆຂໍ້ສອກຊ້ຳ. ເພິ່ນວ່າໃກ້ເສັ້ນປະສາດ ກະອຸກຢູ່ເດນີ້ຫາ ອຸກ ອຸກ. ຄັນວ່າມັນຫັກແຖວເຄິ່ງກາງກະຍັງວ່າໜ້ອຍໜຶ່ງຫັ້ນນະ. ລົດລົງຫຼາຍເນາະ ຍົມມະລາດກະລົງ. ອ້າຍຢູ່ເມືອງໃດກໍ? ເມືອງໜອງບົກ. ເຮົາລະຢູ່ນາກາຍ. ສະດວກຂະໜາດເລີຍພີ່ນ້ອງ. ຢູ່ນີ້ເພິ່ນຊິມີຮ້ານຂາຍເຄື່ອງຄົບເບິດເລີຍ ທັງເສື້ອຜ້າອີ່ຫຍັງກໍມີເນາະ. ທາງນີ້ຢູ່ຕຶກພິເສດ ຖ້າວ່າຜູ້ໃດບໍ່ສະດວກອອກໄປນອກກໍສາມາດມາຊື້ຢູ່ນີ້ ຢູ່ຕຶກພິເສດ ຢູ່ໂຮງໝໍແຂວງຄຳມ່ວນ. ຊື້ມີດຕັດເລັບ. ເຝົ້າທຸກມື້ບໍ? ນ້ອງເຝົ້າທຸກມື້ຢູ່ນີ້ນະ? ມີສອງບ່ອນເນາະ. ດຽວໄປຫາອ້າຍໂທນີ້ຕໍ່. ພັກ ຢູ່ຊັ້ນສອງພີ່ນ້ອງ ຕຽງກັບລູກເນາະ ຂຶ້ນມາຢູ່ຫ້ອງພິເສດ ແຕ່ຄ່າໃຊ້ຈ່າຍຍັງບໍ່ຮູ້ວ່າຊິເທົ່າໃດ ຄ່າຜ່າຕັດ ແຕ່ເພິ່ນຄ່າວໆຢູ່ແລ້ວວ່າເຫຼັກນີ້ແມ່ນ 5 ລ້ານລະ ລວມອັນອື່ນກໍໜ້າຈະຕົກແຕະໝື່ນ. ຢູ່ຫ້ອງນີ້ ແມ່ເດ້ລູກ ໃສ່ວາງໃດ ອັນບ່ອນນັ້ນວ່າຈະຕັດເລັບມາ. ໄຄແນ່ລະບໍ່ ແຂນ? ໄດ້ບີບເບິດ ໄດ້ບີບເບິດຄືນ ບີບຢູ່ນີ້. ເລົ່າໃຫ້ພໍ່ຟັງໄດ້ບໍ່ ຕອນລົດຊິລົ້ມຫະ ມັນເປັນຈັ່ງໃດລູກ? ກ່ອນຊິລົ້ມ ລູກເມືອກິນເຂົ້າຫວາ? ຢາກເຂົ້າແຮງ ຢາກເຂົ້າແຮງ ຢາກເຂົ້າແຮງລະເມືອກັບໝູ່ ມາກັບໝູ່ລະເຮັດແນວໃດ? ຕອນກັບມາແລ້ວ ຈັກເປັນຫຍັງຄືວ່າເຫັນລົດສວນມາຂ້າງໜ້າແລ້ວຍັງເລັ່ງໄປອີກ. ປົກກະຕິກະໃຈເຢັນຢູ່ເນາະ. ແຕ່ເທື່ອນີ້ມັນແບບຄິດຄືແບບມັນຍັງທັນຢູ່ຫັ້ນນະ ຄືວ່າລົດມັນກໍເຂົ້າໄກແຮງແລ້ວ ແຕ່ຕອນມັນຊິຕຳແລ້ວກໍຍັງຄິດອອກວ່າມັນ ໄດ້ຕຳບໍ່ລົດເພິ່ນ? ຕຳບໍ່ຫັ້ນບໍ່ຮູ້ ຮູ້ແຕ່ວ່າກ່ອນຊິຮອດລົດເພິ່ນຫັ້ນແຫຼະ ລົດຫັ້ນລົ້ມ. ແລ້ວຮູ້ເມືອມາແລ້ວຢູ່ໃສ? ຢູ່ໂຮງໝໍລະ? ຍັງຢູ່ຫັ້ນລະ? ມາແລ້ວກໍ ຢູ່ທາງ ຫັ້ນ ທ້າວບອມລາວມາຍໍຂຶ້ນຫັ້ນ ເມືອມາອີກບາດນະ. ອ້າຍບອມບໍ່ເຈັບຕິ? ແຖວຫົວເຂົ່ານີ້ດອກ. ບັດນີ້ລະເອົາເປັນບົດຮຽນເດີລູກເດີ. ໂດຍ. ຊິໄປໃສກໍໃຫ້ຄ່ອຍ. ນັ້ນແຫຼະ ເປັນຫຍັງພໍ່ແມ່ຈັ່ງບໍ່ຢາກໃຫ້ຂຶ້ນລົດ ບໍ່ຢາກໃຫ້ຂັບລົດເນາະ ເພາະວ່າລູກຫາກະ 15 ປີຫັ້ນນະ ແລ້ວໄດ້ຄ່ອຍໄປ ໄປຫັ້ນໄປນີ້ກໍໄດ້. ຄົນອື່ນເຂົາກໍຂັບຢູ່ດອກ ແຕ່ກໍໄດ້ຄ່ອຍ ຄືພໍ່ເວົ້າແຫຼະ. ໃຫ້ເອົາເປັນບົດຮຽນຂອງລູກ ໄປໃສກໍມັນຊ້າ ມັນນານຮອດ ກໍໄຄກວ່າມັນບໍ່ຮອດ ແມ່ນບໍ່? ໂດຍ. ບັດມັນເຈັບອັນນີ້ນະ ມັນກໍເຈັບ ເຈັບແລ້ວມັນເສຍເວລາລູກເອງ ເຈັບກັບຊີວິດລູກ ເຈັບ ລູກຍັງນ້ອຍຢູ່ແຫຼະ ລູກຕ້ອງໃຊ້ຊີວິດໃຫ້ມັນລະວັງທີ່ສຸດ. ຕອນພໍ່ອາຍຸສ່ຳລູກກະເຄີຍເປັນແບບຊີ້ລະ ໃຈຮ້ອນ ບໍ່ມີສະຕິ ບໍ່ໄດ້ຄິດຫຍັງ ມີແຕ່ໄປແລ້ວກໍໄປ ລົ້ມຕະຫຼອດເນາະ. ລະວັງເອົາເນາະ ບັດນີ້ເນາະ ເປັນບົດຮຽນເດີ. ມື້ນີ້ກໍບາງເທື່ອກໍຊິໄດ້ຕຽມຜ່າຕັດແຂນພີ່ນ້ອງ ກະດູກມັນຈະຫັກຢູ່ຈຸດນີ້ ຢູ່ບ່ອນ ໂຕເທິງ ຢູ່ບ່ອນໂຕເທິງນີ້ ຢູ່ບ່ອນນີ້ ບ່ອນນີ້ມັນໄຂ່ ເຫັນບໍ່? ບັດຜ່າແລ້ວມັນກະແວບລົງ ຜ່າແລ້ວມັນເຂົ້າເສັ້ນເຂົ້າເອັນແລ້ວມັນກະແວບລົງ. ລູກກຳລັງຊິອອກໄປຫາແຫຼະ. ລູກບໍ່ຄິດຢ້ານຕິ? ບໍ່ປານໃດ. ບໍ່ປານໃດເນາະ. ມີແຕ່ເມື່ອທາງເຊົ້າແລ້ວກໍນອນຢູ່ຊື່ໆ. ກໍບໍ່ເປັນຫຍັງດອກ ເພິ່ນຜ່າ ເພິ່ນໃສ່ເຫຼັກໃສ່ຫຍັງແລ້ວກໍມີແຕ່ເຮົາກັບເມືອພັກຟື້ນ. ອັນນີ້ມັນເປັນພາຍນອກ ມັນຊິບໍ່ຄືພວກທີ່ວ່າເຂົາເຈົ້າຜ່າພາຍໃນຫັ້ນນະ. ເຂົາເຈົ້າຜ່າພາຍໃນ ຜ່າອັນນັ້ນນະ ມັນແຮ່ງດົນໂລດ ແຮ່ງຍາກ. ອັນນີ້ມັນເປັນກະດູກ ລູກຍັງນ້ອຍຢູ່ ແລ້ວມັນກະດີໄວຢູ່. ພີ່ນ້ອງ ບໍ່ຕຽງກະອັບເດດອາການອ້າຍໂທນີ້ ຖ້າເບິ່ງວ່າຊິໄດ້ເຂົ້າຜ່າຕັດຫຼືບໍ່ມື້ນີ້ ກະລໍເບິ່ງແພດ ເພິ່ນຕ້ອງເອົາໄປກວດອີກ ແລ້ວກະຊິເຂົ້າແຜນໄດ້ສ່ຳໃດ ຊິເຂົ້າແຜນທັນບໍ່ ແຜນຜ່າຕັດ ເພາະວ່າມັນກະຫຼາຍຄົນເນາະ. ມັນຫຼາຍ ຫຼາຍຄົນ ພໍລົງໄປເມື່ອກີ້ນີ້ເຫັນແຕ່ຄົນມາລົດລົ້ມເບິດເລີຍ. ຜູ້ໃດກໍວ່າມາລົດລົ້ມ ລົດລົ້ມ. ສ່ວນຫຼາຍມັນມັກລົ້ມຕອນເຂດມັນເຂົ້າມັນນີ້ແຫຼະ. ໄດ້ຄ່ອຍສຸດລະລູກ. ມັນບໍ່ມີລົດນຳສົ່ງໄປໂຮງຮຽນເນາະ? ມີ ນຳສົ່ງໄປໂຮງຮຽນ. ມີບໍ່? ອັນບໍ່ຮູ້ເວລາເຂົາ ກໍແຕ່ລະເທື່ອລູກກໍອອກໄປບໍ່ຮູ້ແຕ່ລະເທື່ອ. ບັດນີ້ ເຫັນວ່າບໍ່ມີປີນີ້ ຫັ້ນ. ຖ້າມີລະພໍ່ຊິໃຫ້ລູກອັນຂີ່ລົດຂົນສົ່ງໂຮງຮຽນເດີ. ເອົາເຂົ້າໄປກິນຢູ່ໂຮງຮຽນ ເຖິງຊິບໍ່ໄກ ແຕ່ມັນກໍໄດ້ທ່ຽວໄປທ່ຽວມານະ. ແລະໄປພັກໄປນັ່ງຫຼິ້ນຢູ່ໂຮງຮຽນໂລດ. ຕອນແລງມາເພິ່ນໄປຮັບມາຮອດເຮືອນເຮົາ ແລ້ວຈັ່ງອັນໄປປິດຮ້ານໃຫ້ແມ່ຫັ້ນ. ສ່ຳຫັ້ນແລ້ວກໍຢ່າລະ. ລູກຍັງຕ້ອງໄດ້ຝຶກ 15 ປີ ກໍຕາມປົກກະຕິກໍຂັບໄດ້ນັ້ນແຫຼະ ກໍຂັບໄດ້ພີ່ນ້ອງເອີຍ. ແຕ່ວ່າຕາມກົດໝາຍເພິ່ນກໍ 18 ປີ ແຕ່ຄິດວ່າບໍ່ມີປະເທດໃດເນາະ ທີ່ວ່າບັງຄັບຈົນບໍ່ໃຫ້ຂັບລົດໃນຊ່ວງ 15 16 ເນາະ. ກໍໜ້າຈະນະ ແຕ່ວ່າຕ້ອງໄດ້ລະມັດລະວັງຫັ້ນແຫຼະ ກໍໃຫ້ລະວັງ ໃຫ້ລະວັງ. ມີແຕ່ອັນນີ້ກໍເປັນບົດຮຽນຂອງລູກເອງເນາະ ເປັນບົດຮຽນຂອງລູກເອງ. ຊີວິດກໍຊີວິດຂອງລູກກໍ ໃຊ້ກໍໃຫ້ລະມັດລະວັງ ໃຊ້ໃຫ້ປະຢັດ. ລູກຍັງກຳລັງຮ່ຳກຳລັງຮຽນ ກຳລັງຮຽນຮູ້. ລົດລາງກໍລະມັດລະວັງເດີ. ກໍຢາກຄືຄົນສ່ວນຫຼາຍແບບຢາກເຂົ້າແລ້ວມັນບໍ່ມີສະຕິ. ຢາກເຂົ້າ. ແມ່ນ. ບັດນີ້ແຫຼະໃຫ້ຕັ້ງສະຕິ ຢາກ ຫຼື ຟ້າວສ່ຳໃດກໍຕັ້ງສະຕິ ໃຫ້ເຂົ້າໃຈ ໃຫ້ເຂົ້າໃຈວ່າ ສົມມຸດວ່າລູກຢາກໄປໂຮງຮຽນ ລູກຢາກໄປໂຮງຮຽນ ຖ້າວ່າລູກກັບບໍ່ທັນ ລູກກໍຕ້ອງເຜື່ອເວລາ ບາດນີ້ແມ່ນບໍ່? ຕ້ອງຕື່ນແລ້ວມີວຽກຫຍັງ ລູກຕ້ອງມີແຜນຂອງລູກເອງ. ຕື່ນມາເຮັດຫຍັງ? ຖ້າລູກມີວຽກເປີດຮ້ານໃຫ້ແມ່ຢູ່ ລູກກໍຕ້ອງຟ້າວໄປ ໂທລະສັບບໍ່ຟ້າວ. ຕອນແລງເຮົາມີເວລາຫຼິ້ນ ແມ່ນບໍ່? ຕອນເຊົ້າເຮົາຊິບໍ່ມີເວລາຫຼິ້ນ ເຮົາຕື່ນມາເຮົາກໍໄປເຮັດວຽກໃຫ້ແມ່ກ່ອນ. ມັນແລ້ວມັນກໍເຫຼືອເວລາວ່າງຢູ່. ຮຽນຫັ້ນ ໂທລະສັບກໍເບິ່ງໃຫ້ມັນເປັນບົດຮຽນເອົາ. ໂດຍ. ເອົາ ພີ່ນ້ອງເອີຍ ກໍລໍຖ້າເບິ່ງວ່າແພດຊິວ່າຈັ່ງໃດມື້ນີ້. ມັນຍາວບໍ່ອ້າຍ? ມັນຄາຕາມຜ້າຫົ່ມ. ຕາມຜ້າຫົ່ມ. ນີ້ ບາດເພິ່ນ ຢູ່ນີ້ ເບິ່ງລູກ ຕົງຫົວເຂົ່ານີ້. ແຂ້ວກໍແຕກໜ້ອຍໜຶ່ງ. ແຕກທາງໃນຕິ? ແຕກທາງໃນ ປະມານນີ້ແຫຼະ ສ່ຳນີ້. ທາງໃນສຸດທ້າຍ. ຈັກໄປລົ້ມທ່າໃດບໍ່ຮູ້ເລີຍ. ແຕກແຂ້ວຂ້ອຍເດ້ ແຂ້ວຂ້ອຍດີລະບໍ່ແຕກແຂ້ວຍິງຄືພໍ່ນີ້. ຍິ້ມມັນກໍຂີ້ຮ້າຍເລີຍລະ ຄືພໍ່ຍິ້ມນະ ຈົນບໍ່ຢາກຍິ້ມ. ໄດ້ແລ້ວເນາະ ສ່ຳນີ້. ບ່ອນນີ້ດູ ບ່ອນຈິກບ່ອນນີ້ເດ້. ໄປໂຮງຮຽນອ້າຍນ້ຳເນາະ ອ້າຍນ້ຳກັບທຸງໄຊ. ຈັກໜ້ອຍປ້າຕ້ອຍພາໄປອັນ ນຸ່ງປົກນຸ່ງເຄື່ອງ ແລ້ວກໍກຽມໄປໂຮງຮຽນ. ຢູ່ນຳປ້າເພິ່ນ ທ້າວນ້ຳຫັ້ນ. ໄດ້ແລ້ວເນາະ. ໄປຊື້ບ່ວງພີ່ນ້ອງ ກັບມາລະ ຊື້ບ່ວງໄມ້ຖູ່. ຕອນນີ້ບ່າວຕຽງຍັງຢູ່ໂຮງໝໍແຂວງຄຳມ່ວນ. ໂອ້ ຄົນມາໂຮງໝໍນີ້ ຄົນກໍຫຼາຍຫຼາຍພີ່ນ້ອງ ຄົນມາປິ່ນມາປົວກໍໄດ້. ຢາກເຫັນຄົນເຈັບນີ້ກໍຕ້ອງມາໂຮງໝໍນີ້ລະ ເຕັມ. ປາດ ພີ້ ມື້ນີ້ເພິ່ນປົວຕາຟຣີ ເພິ່ນປົວຕາຟຣີພີ່ນ້ອງ ກໍເລີຍມີຄົນມາຫຼາຍ. ຄົນກໍເລີຍຫຼາຍໆ ມາປິ່ນປົວຕາ. ດຽວລົງທະບຽນນຳເພິ່ນກ່ອນ. ໄດ້ບັດຄິວແລ້ວບໍ່ອັນນີ້? ເຮົາກໍວ່າຊິກວດຢູ່ ກວດຕາ. ເບິ່ງ ໄປກ່ອນ ໄປຕໍ່ນຳເພິ່ນກ່ອນພີ່ນ້ອງ. ໂອກາດທີ່ຈະປົວຕາຟຣີ. ເຂົ້າຄິວ ຕໍ່ຄິວ ຕໍ່ຄິວ. ເຮີ ໂຕນີ້ຄິວຫຍັງໂຕນີ້? ຮະ ຜູ້ມາໃໝ່ລົງຄິວອັນປົວຕານີ້ລະວະ? ຕາເຮົາລະມົວໆຢູ່ ບໍ່ທັນໄດ້ເຖົ້າຊ້ຳ ພໍເຖົ້າຊ້ຳຍັງມົວລະຕາເຮົາ. ມາກວດເຂົ້າແຖວນີ້ ເພິ່ນບອກ. ເຂົ້າແຖວນີ້ເຫາະ. ຂ້າງແມ່ໄດ້ອອກແລ້ວບໍ່ໄດ້. ໃກ້ຊິຮອດຄິວເຮົາແລ້ວ. ໄດ້ບັດຄິວແລ້ວໄປຍື່ນຢູ່ພຸ້ນບໍ? ຈັ່ງວ່າ ແລ້ວໄປຍື່ນໃສ? ທີມງານແພດມາຈາກຕ່າງປະເທດເດ້ນີ້ເນາະ. ອໍ ຊ່ຽວຊານ ຊ່ຽວຊານຕາ. ຊ່ຽວຊານມາຈາກຕ່າງປະເທດນຳ. ກະດີເນາະພີ່ນ້ອງ ທີ່ມີໂຄງການດີໆແບບນີ້ມາໂຮງໝໍແຂວງເຮົາເລື້ອຍໆ ກະຖືວ່າດີສຸດລະ. ຕິດ ເພິ່ນບໍ່ໃຫ້ ກຸ່ມ ເຮັດຈັ່ງໃດ ເຂົາຂຽນເອົາບໍ່ເປັນບາດ. ໃກ້ຊິຮອດເຮົາແລ້ວ. ເປັນໂຄງການພີ່ນ້ອງ ປິ່ນປົວ ຮະ ໂອ້ຍ ໂທດຫຼາຍໆ ເອົາອີກ ເອົາໃນໄມ້ທຸກວະ ເຮັດຫຍັງ ໂອ້ຍ ດຽວອີກບັດ ເອົາ ມີແຕ່ມາໃໝ່ໝົດ ມາໃໝ່ໝົດ ມາໃໝ່ໝົດຢູ່ນີ້ຫາ ມາໃໝ່ ບໍ່ມີ ພວກແວ່ນກໍໄປລະ ມີແຕ່ພວກມາໃໝ່. ໂອ້ຍ ພໍແລ້ວ ເອົາຊິໄປ ຍັງຈັກໃບ? ບໍ່ໄດ້ລະ ໝົດແລ້ວ ໝົດແລ້ວ ເພາະວ່າມັນເບິດແຕ່ຊ່ຳນີ້ ເຮົາກໍເຮັດຫຍັງນຳບໍ່ໄດ້. ເອົາຊະ ເອົາ ເຮົາສະຫຼະ ເຮົາສະຫຼະ ເຮົາສະຫຼະໃຫ້ຜູ້ເຖົ້າ ຄວາມຕ້ອງການຫຼາຍ ຜູ້ໃດກໍຈຳເປັນບາດນີ້. ກັບມາຫ້ອງແລ້ວພີ່ນ້ອງ ສະຫຼຸບແລ້ວຄືມື້ນີ້ບໍ່ໄດ້ປາດເນາະ ມື້ອື່ນ ຍັງປວດແຮງບໍ່ລູກ ແຂນລູກ? ກໍສ່ຳເມື່ອວານນີ້ ກໍອົດໄດ້ຢູ່ເນາະ. ເພິ່ນໃສ່ຢາໃຫ້ຢູ່ເດ້. ຖ້າວ່າເຈັບແຮງ ຖ້າວ່າເຈັບແຮງ ເຈັບແບບໃສ່ຢາກໍບໍ່ຢູ່ແລ້ວ ໃຫ້ບອກເພິ່ນດ່ວນ. ແຕ່ວ່າຖ້າເປັນແບບນີ້ແລ້ວກໍຕາມແຜນມື້ອື່ນ ມື້ອື່ນເຊົ້າ ໄປຄິວແລກເລີຍ. ແຊບຢູ່ບໍ່ ກິນເຂົ້າ? ຫຶ? ສົ່ງສັນຍານມາເລີຍ ບອກ ຜ່າແລ້ວນະ. ເມື່ອຄືນນີ້ລະນອນຍາກ ໄດ້ບີບເບິດຄືນເດ້. ຄັນມັນມຶນ ມັນມຶນແຮງ ແລ້ວກະເຈັບແຮງແຫຼະ ໃຫ້ບອກເພິ່ນ ເພິ່ນບອກ. ເພາະວ່າມັນຫັກເດ້ເນາະ. ແມ່ນ. ຄັນເປັນແນວໃດລະບອກລາວເດີລູກເດີ. ບໍ່ເຮັດໄດ້ວ່າຈົນອົດເອົາແທ້ເອົາວ່າເດີ. ມື້ນີ້ອາການດີຂຶ້ນຫຼາຍແລ້ວເນາະພີ່ນ້ອງ ສຳລັບອາການແໜ້ນໜ້າເອິກ ຫາຍໃຈຟືດ ຖືວ່າບໍ່ມີແລ້ວເນາະລູກເນາະ ໂຕນັ້ນເນາະ. ກໍຍັງຫາຍໃຈບໍ່ ອີ່ມ ຍັງຫາຍໃຈບໍ່ອີ່ມປານໃດ ໄຄກວ່າເກົ່າ. ມີ ໃສ່ຖົງຢາງບໍ່ໄດ້ຊື້ ກະດູກບໍ່? ເອົາ ພີ່ນ້ອງເອີຍ ກະລໍຕິດຕາມເບິ່ງອາການອ້າຍໂທນີ້ຕື່ມອີກໃນມື້ອື່ນ ວ່າຊິຜ່າຕັດຄິວແລກເນາະ ແລ້ວກະຕອນນີ້ຫາແລງນີ້ຊິມີອາການແບບໃດ ກະຝາກຕິດຕາມອາການຂອງອ້າຍໂທນີ້ແດ່ເດີ.